ຈຶ່ງເປັນບຸນເປັນກຸສົນພົວພັນກັນມາ. ສະນັ້ນ ມື້ອື່ນນີ້ບໍ່ຢາກໃຫ້ພາດ ຍາດໂຍມ ຜູ້ໃດທີ່ຢູ່ບໍ່ໄກ ມາໄດ້ກໍມາຕົກພະທາດຊາຍນຳກັນ ເພາະວ່າການບູຊາເຈດີສະຖານ ການບູຊາພະທາດເຈດີ ນ້ອມຖວາຍໃນພະພຸດທະສາສະໜາ ຖືວ່າເປັນກຸສົນອັນຍິ່ງໃຫຍ່. ບໍ່ວ່າຍາດໂຍມຢູ່ໃກ້ຢູ່ໄກ ຖ້າຜູ້ໃດຢູ່ໃກ້ວັດໃດກໍໄປຕົກພະທາດຊາຍວັດນັ້ນກໍໄດ້. ຜູ້ໃດມີຈິດສັດທາ ຢາກຖວາຍຊາຍກໍໄດ້ ກໍຖວາຍວັດໃດວັດໜຶ່ງກໍໄດ້ ວັດທີ່ເພິ່ນຕົກ ເພາະວ່າຕົກແລ້ວກໍເປັນເຈດີແລ້ວ ກໍຈະໄດ້ເຊີນ ຫຼືວ່າໄດ້ນິມົນຄູບາອາຈານ ເພິ່ນມາສູດມາເທດໃຫ້ ເພື່ອໃຫ້ເປັນບຸນ ອຸທິດບຸນກຸສົນໃຫ້ເຈົ້າພູມເຈົ້າທີ່ ໃຫ້ເຈົ້າກຳນາຍເວນ ໃຫ້ເທບໄທເທວະດາ ເພິ່ນໄດ້ຮັບໄດ້ຮູ້ ໄດ້ອານິສົງນຳ. ເພາະວ່າບຸນປີໃໝ່ລາວ ບຸນປີໃໝ່ສົງການນີ້ ປີໜຶ່ງມີເທື່ອໜຶ່ງ ຮີດຄອງປະເພນີທີ່ບັນພະບຸລຸດເຮົາໄດ້ຮັກສາມາກັນຕັ້ງແຕ່ດົນນານ ຈົນມາເຖິງລຸ້ນລູກລຸ້ນຫຼານລຸ້ນເຫຼນ ລຸ້ນຍຸກປັດຈຸບັນນີ້ ເພິ່ນໄດ້ຮັກສາຮີດຄອງປະເພນີໄວ້. ຮີດ 12 ຄອງ 14 ຂອງດີ ທີ່ໄດ້ເຮັດໄດ້ທຳໃຫ້ຄົນເຮົາມີສິນມີທຳ ເຮັດໃຫ້ຄົນເຮົາໃນສັງຄົມນີ້ຮູ້ຈັກສິນຮູ້ຈັກທຳ ຮູ້ຈັກເຂົ້າວັດເຂົ້າວາ ຮູ້ຈັກຄວາມສາມັກຄີ ຮູ້ຈັກການຮັກການແພງ ຮູ້ຈັກຄວາມເມດຕາ ເອື້ອເຟື້ອແຜ່ວແຜ່ ເປັນຄົນມີເມດຕາ ເປັນຄົນມີສິນມີທຳ ຍ້ອນບັນພະບຸລຸດ ຍ້ອນມີຄຳສັ່ງສອນຂອງອົງສົມເດັດສຳມາສຳພຸດທະເຈົ້າ. ເພິ່ນໄດ້ເທດ ເພິ່ນໄດ້ສອນ ເພິ່ນໄດ້ຕັດໄວ້ໃຫ້ກັບສາທຸຊົນ ໃຫ້ກັບສາວົກໄດ້ສືບທອດກັນມາຈົນ 2500 ກວ່າປີ ຈົນມາຮອດຍຸກປັດຈຸບັນນີ້. ເປັນຫຍັງເຮົາຈຶ່ງມີຈິດໃຈເມດຕາ? ເປັນຫຍັງເຮົາຈຶ່ງມີຈິດໃຈທີ່ກະລຸນາ? ເປັນຫຍັງເຮົາຈຶ່ງມີຈິດໃຈທີ່ເອື້ອເຟື້ອເຜື່ອແຜ່? ຍ້ອນເຮົາໄດ້ຝຶກມາ. ຈິດໃຈຂອງຄົນເຮົາ ຖ້າເຮົາບໍ່ຝຶກ ບໍ່ປະຕິບັດ ມັນກໍບໍ່ໄດ້. ຄືການຈາຄະບໍລິຈາກ ເປັນການສະຫຼະ ເປັນການກຳຈັດຄວາມຕະໜີ້ ຂີ້ຖີ່ຂີ້ໜຽວໃນຈິດໃນໃຈ, ເຮັດໃຫ້ບໍ່ເປັນຄົນຂີ້ໂລບ, ເຮັດໃຫ້ເປັນຄົນທີ່ບໍ່ຍຶດຕິດກັບລາບຍົດສັນລະເສີນ. ເຮົາຈາຄະລາບຍົດ, ເຮົາຈາຄະຊັບສົມບັດເຮົາໄປ ເພື່ອການລະຄວາມຕະໜີ້ໃນໃຈ ໃຫ້ເປັນຄົນທີ່ມີຄວາມປະເສີດ, ໃຈປະເສີດ. ຖ້າບຸກຄົນໃດສາມາດກຳຈັດ ປັດເປົ່າລະຕົວນີ້ ຄວາມຕະໜີ້ຂີ້ໜຽວໄດ້, ຜູ້ນັ້ນຖືວ່າເປັນບຸກຄົນໜຶ່ງທີ່ເອົາຊະນະຕົນເອງໄດ້, ຊະນະໃຈຕົນເອງໄດ້. ຄຳວ່າຈາຄະນີ້ ຄືການລະສິ່ງຂອງ ບໍ່ໃຫ້ໄປຍຶດຕິດ. ເມື່ອຖ້າເຮົາລະໄດ້ນະ ມັນກໍບໍ່ທຸກ. ແຕ່ຖ້າເມື່ອໃດທີ່ເຮົາຍັງລະບໍ່ໄດ້, ໂອ້ ໄດ້ມາແລ້ວ ເປັນກັງວົນ ເປັນທຸກ. ພໍມັນເສຍໄປແລ້ວ ບາດນີ້ເປັນຈັ່ງໃດ? ທຸກໃຈ ເສຍໃຈ. ແຕ່ຖ້າເຮົາຝຶກໄດ້ນະ ໂອ້ ມັນເປັນແບບນີ້ ມັນໄດ້ມາ ມັນໝົດໄປແລ້ວກໍແລ້ວໄປ. ຖືວ່າເຮັດບຸນເຮັດທານໄປ, ຖ້າມັນຕົກເຫຍເສຍຫາຍກໍແລ້ວໄປ, ມັນບໍ່ແມ່ນຂອງເຮົາ. ນີ້ ຄິດໃນທາງບວກ, ສ້າງກຳລັງໃຈໃຫ້ຕົນເອງ. ທຸກຢ່າງມີວາລະ ມີເວລາຂອງມັນ. ຄົນເຮົາກໍຄືກັນນະ, ທຸກຄົນນີ້ມີເວລາ ມີວາລະຂອງໃຜຂອງມັນ. ເມື່ອເຖິງເວລາບໍ່ຕ້ອງຈາກກໍຕ້ອງຈາກ, ເມື່ອເຖິງເວລາບໍ່ຕ້ອງໄປກໍໄດ້ໄປ. ສະນັ້ນ ຄົນເຮົານີ້ມາພົບມາພໍ້ກັນນີ້ ເພື່ອມາສ້າງບຸນສ້າງກຳນຳກັນ, ມາສ້າງກຳດີກັບສ້າງກຳບໍ່ດີນຳກັນ. ລ້ວນແລ້ວແຕ່ເປັນເຊືອກຜູກຄໍ, ເຊືອກຜູກແຂນຜູກມືໄວ້. ຖ້າເຮົາສ້າງເຫດດີ ມັນກໍນຳໄປທາງດີ. ຖ້າເຮົາສ້າງເຫດບໍ່ດີ, ສ້າງຜົນບໍ່ດີ, ສິ່ງທີ່ຕາມມາກໍຄືການຜູກເວນຜູກກຳກັນ. ແຕ່ຖ້າເຮົາມາເຮັດຫຍັງ? ມາສັ່ງສວດມົນໄຫວ້ພະ ເຮັດບຸນເຮັດທານນຳກັນ, ເປັນການສະສົມຊຶ່ງບຸນບາລະມີ, ເປັນການສະສົມຊຶ່ງກຸສົນຜົນບຸນ. ເຮົາໄດ້ມາເຮັດມາທຳນຳກັນ. ບໍ່ແມ່ນແຕ່ວ່າຊາດດຽວໃດ໋ ພໍ່ອອກແມ່ອອກ ທີ່ເຮົາໄດ້ມາພໍ້ກັນ, ບໍ່ແມ່ນແຕ່ຊາດດຽວທີ່ເຮົາໄດ້ມາພົບກັນ. ປຽບສະເໝືອນ ສາຍເຊືອກສາຍດ້າຍນີ້ດຶງກັນມາ ດຶງກັນມາ. ຜູ້ມີຈິດສັດທາ ຜູ້ມີສິນສະເໝີກັນ ຜູ້ມີບຸນຄືກັນ ດຶງກັນມາ. ພໍເຮົາໄດ້ເຮັດໄດ້ທຳນຳກັນມາແຕ່ລະຊາດແຕ່ລະຊາດ ມັນກໍຍ້ອນອານິສົງດຶງກັນມາ ດຶງກັນມາ ໃຫ້ມາພົບມາພໍ້ກັນ. ບາງຄົນນີ້ເຄີຍເປັນພໍ່ເປັນແມ່ ບາງຄົນເຄີຍເປັນຜົວເປັນເມຍ ບາງຄົນເຄີຍເປັນລູກເປັນຫຼານ ບາງຄົນເຄີຍເປັນເພື່ອນຮັກເພື່ອນແພງ ເປັນສາມີພັນລະຍາ ໝູນວຽນຄືວົງລໍ້ຫັ້ນລະ. ແຕ່ເຮົາລະນຶກບໍ່ໄດ້ ເພາະຫຍັງ? ໃຈຂອງເຮົາ ຈິດຂອງເຮົາຍັງຝຶກບໍ່ເຖິງ. ແຕ່ຖ້າມື້ໃດເຮົາຝຶກເຫັນ ຝຶກໄດ້ ຝຶກເຖິງ ຈິດໄດ້ ຈິດເຖິງແລ້ວ ປຽບສະເໝືອນວົງລໍ້ໝູນວຽນ ເຮົາກໍຮູ້ວ່າ ໂອ້ ອັນນີ້ມັນເຄີຍເປັນອັນນີ້ມາກ່ອນ ເຄີຍເປັນອັນນັ້ນມາກ່ອນ. ລະນຶກໄດ້ ປຽບສະເໝືອນມື້ອື່ນ ມື້ວານ ແລະກະມື້ນີ້. ມື້ວານນີ້ກໍປຽບສະເໝືອນອະດີດຕະຊາດທີ່ເຮົາຜ່ານມາ. ມື້ນີ້ກໍຄືປັດຈຸບັນທີ່ເຮົາຢູ່. ມື້ອື່ນກໍຄືອະນາຄົດ ຫຼືວ່າໃນຊາດໜ້າທີ່ຈະມາເຖິງ. ນີ້ ເຮົາເບິ່ງເລີຍວ່າ ຄົນເຮົານີ້ເກີດມາບໍ່ແມ່ນແຕ່ຊາດດຽວ. ປຽບສະເໝືອນໃຫ້ເຮົາເບິ່ງພິຈາລະນາວ່າ ມື້ວັນເວລາທີ່ມັນມີຢູ່ທຸກມື້ນີ້ ມັນຜ່ານໄປ ວົນວຽນໄປ ນັບມື້ສັງຂານເຮົາກໍນັບລ່ວງ ນັບມື້ສັງຂານເຮົາກໍນັບແກ່ ນັບມື້ສັງຂານເຮົາກໍນັບລວຍລົງ ນັບມື້ສັງຂານເຮົານັບມື້ເຈັບເປັນເອັນອຸ່ນມາ ມີຄວາມແກ່ ມີຄວາມເຈັບ ມີຄວາມປ່ວຍເປັນທຳມະດາ. ສະນັ້ນ ຕອນເຮົາຢູ່ນຳກັນ ສ້າງເຫດດີນຳກັນໄວ້ ສ້າງບຸນນຳກັນໄວ້ ສ້າງກຸສົນນຳກັນໄວ້ ເມື່ອຈາກກັນແລ້ວ ຈະໄດ້ມາພົບມາພໍ້ກັນ ບຸນນັ້ນຈະໄດ້ດຶງເຮົາມາພົບກັນອີກຄັ້ງ. ເພາະຄົນເຮົານັ້ນບໍ່ຈັກເປັນກະຈັກຕາຍ ບໍ່ມີຜູ້ໃດຢູ່ຍົງຄົງຕົວໄດ້ຕະຫຼອດ. ສິ່ງທີ່ຈະຕິດຕາມເຮົາໄປໄດ້ນັ້ນກໍຄືບຸນ ຄືກຸສົນ ຄືຄຸນງາມຄວາມດີ. ສິ່ງທີ່ຈະຈາລຶກໄວ້ໃນປະຫວັດສາດກໍຄືບຸນບາລະມີທີ່ເຮົາສ້າງ ຄຸນງາມຄວາມດີທີ່ເຮົາທຳ. ບໍ່ມີສິ່ງໃດວ່າ ໂອ້ ເຖົ້ານັ້ນເດີ ອາຍຸຍືນຮອດນັ້ນອັນນີ້ ເຖົ້ານັ້ນເດີ ເປັນອັນນັ້ນເປັນອັນນີ້. ເຂົາຈະບໍ່ຈາລຶກນະ ຈາລຶກແຕ່ຄຸນງາມຄວາມດີ. ເຫັນບໍ່ ເວລາທີ່ຄົນຕາຍ ເຂົາຈະອ່ານແຕ່ປະຫວັດຄວາມດີ. ຄວາມຊົ່ວ ຊິເຮັດຊົ່ວສ່ຳໃດ ເຂົາກໍບໍ່ອ່ານເດ້. ເຂົາເພື່ອຫຍັງ? ເພື່ອສັນລະເສີນ ໃຫ້ກຽດ ສັນລະເສີນຄຸນງາມຄວາມດີທີ່ບຸກຄົນຜູ້ກ່ຽວໄດ້ສ້າງໄວ້ ໄດ້ສະສົມໄວ້ໃນຕອນທີ່ມີຊີວິດ. ພໍຈາກໂລກໄປແລ້ວນະ ອານິສົງນັ້ນກໍຈະປົກປ້ອງຄຸ້ມຄອງເຮົາ ເປັນເກາະກຳບັງເຮົາ. ບຸນນັ້ນ ສະບຽງບຸນນັ້ນຈະເປັນປຽບສະເໝືອນອາຫານ ປຽບສະເໝືອນເງິນທີ່ເຮົາຝາກໄວ້ໃນທະນາຄານ ເມື່ອເຖິງເວລາກໍຖອນອອກມາໃຊ້ໄດ້. ຖ້າຍັງບໍ່ເຖິງເວລາ ກໍປຽບສະເໝືອນຖອນກໍຖອນບໍ່ໄດ້ ເຮົາຝາກຫຼາຍປີເດ້. ອັນນີ້ກໍຄືກັນ ເມື່ອເຖິງເວລາຂອງມັນກໍຍ່ອມເກີດຜົນເກີດອານິສົງ. ຄົນເຮົານີ້ບໍ່ມີຜູ້ໃດປາສະຈາກໄດ້ເຊິ່ງຄວາມຕາຍ. ສະນັ້ນມາມື້ນີ້ຄືເຮົາມາສະສົມເຊິ່ງບຸນບາລະມີໄວ້ ສະສົມຄຸນງາມຄວາມດີໄວ້ ໃຫ້ເປັນບຸນເປັນກຸສົນມື້ອື່ນເດີ ແຈ້ງຍາດໂຍມໃຫ້ມາຕົບປະຕະຊາຍນຳກັນ. ປ້າ ມື້ນີ້ແຖຜົມແລ້ວຄືວ່າປ່ຽນກ້ອງໃໝ່ ຄືວ່າຂາວແທ້ລະບັດນີ້ ເປັນນຳຫົວລ້ານພຸ້ນບໍ່ນ້ອຍຈົວເນາະ. ເປັນນຳກ້ອງບໍ່ຂາວຂຶ້ນແທ້. ເພື່ອບໍ່ເປັນການເສຍເວລາ ມື້ນີ້ໄດ້ສົມຄວນເວລາໃຫ້ອາຈານດິນໄດ້ນຳພາຍາດໂຍມໄດ້ໂອ້ໄດ້ລົມກັບຄະນະສາຍບຸນຍາດຕິທຳທາງອອນລາຍກໍດີ ທີ່ມາສວດມົນໃນມື້ນີ້ກໍດີ ໄດ້ຕັ້ງຈິດຕັ້ງໃຈມາຮອດມາເຖິງແລ້ວ ຂໍອະນຸມົນເດີ ຂະນ້ອຍ. ເສື້ອຜູ້ໃດນີ້? ເສື້ອຜົວແມ່ກິມ ນາງໃຫ້ມາຊື້. ຕຽມສວດມົນເນາະ. ໂອ້ ສຽງດົນຕີຢູ່ທາງໃດ? ແມ່ນສຽງດົນຕີໜ້າວັດນີ້ຫວາ? ໂອ້ ສົມພໍປະຕູລາວຈັ່ງ ມື້ນີ້ເປັນມື້ສຸດທ້າຍຂອງປີໃໝ່. ມື້ອື່ນກໍອາລາທະນາພະຂຶ້ນສູ່ແທ່ນສູ່ ພະກໍເບິ່ງນູ ຖືກນ້ຳ. ມື້ອື່ນອ້າຍຈົວເຮົາເກັບທຳຄວາມສະອາດ. ທີ່ລ້ຽງໆນະມີເຈົ້າພາບໝົດແລ້ວນະ ຍັງແຕ່ອົງໃຫຍ່. ອົງໃຫຍ່ປະມານສາມອົງນີ້. ນອກນັ້ນມີເຈົ້າພາບ ເຈົ້າພາບເຂົາຈອງໝົດລະ. ໂອ້ ມື້ນີ້ກໍໄປຫາອາຈານສົມບຸນຢູ່ວັງຊ້າງ ໄປສັນເຂົ້າປ່າ ໄປສັນເຂົ້າປ່າ ໄປສັນໝາກຈອງ. ເອະ ໄອ້ອັນນັ້ນໄປສຽບໃຫ້ແໜ້ນໆ ອັນນັ້ນ ບໍ່ນ້ອຍຕົວນັ້ນ. ມື້ນີ້ສັນປີ້ງຫຍັງ? ສັນ ສຽບໃຫ້ມັນຈຳ. ມື້ນີ້ໄປສັນປີ້ງໄກ່. ຮູ້ບໍ່ຜູ້ໃດເປັນເຈົ້າພາບ? ບໍ່ແລ້ວ ເຈົ້າພາບປີ້ງໄກ່. ເດ້. ເອີ ເພິ່ນນັ່ງຢູ່ນີ້. ແລ້ວກໍມີຫຍັງອີກ? ໝາກສຳລອງນະ ຕຳໝາກຫຸ່ງ. ໂອ້ ມີຕຳໝາກຫຸ່ງ ລາບໝາກຈອງ ປີ້ງໄກ່ ແລ້ວກໍລາບເປັດ ແລ້ວກໍແຈ່ວ. ເອີ ຫຼາຍອັນຫຼາຍຢ່າງຢູ່. ເອະ ສະຫຼຸບວ່າມີແຕ່ວັດເຮົາໄດ໋ເນາະ. ວັດ ລືມຖາມອາຈານສົມບຸນ ເອະ ເຮີ້ຍ ຄືບໍ່ເຫັນຂອງ ເອົາອາຫານຂອງວັດໝູ່ຂຶ້ນແດ່ເນາະ ແມ່ນບໍ່? ອັນນັ້ນເອົາໄປຖວາຍເພນ. ດີແຕ່ເຮົາຍັງເອົາໄປ ບໍ່ແທ້ຊິໄດ້ນັ່ງເບິ່ງໜ້າກັນຊື່ໆແລ້ວ. ໄດ້ຍ້ອນແຕ່ວ່າເຮົາຍັງເອົາອາຫານໄປເນາະ. ບໍ່ ປົກກະຕິນີ້ເຮົາໄປຖວາຍເພນນີ້ ແບບເຮົາໄປສັ່ງເອົາທາງໜ້ານະ. ເອີ ມີສົມພັກ ດຽວແຊວອາຈານສົມບຸນ ອຸດສ່າໄປຕັ້ງໃຈໄປສັນອາຫານປ່າ ຫອບໄປແຕ່ວັດນີ້ແຫຼະ. ອາກາດມັນຮ້ອນ ໄປທາງໃດກໍ ໂອ້ ບໍ່ຄັກສ່ຳວັດເຮົາແຫຼະເນາະ ເນາະ ວັດເຮົາມີໄຟຟ້າ ມີພັດລົມເນາະ. ຜູ້ໃດຢາກໄປຢູ່ນຳອາຈານສົມບຸນວ່າ ຍົກມືຂຶ້ນແດ່. ເອີ ໄປໄດ້ ອາຈານສົມບຸນ ວັດວັງຊ້າງບໍ່ມີໄຟຟ້າ. ເພາະຖະໜົນຫົນທາງດີຢູ່ ແຕ່ບໍ່ມີໄຟຟ້າ ບໍ່ມີໄຟຟ້າ ບໍ່ມີນ້ຳປະປາ ອາບນ້ຳໜອງ ເອີ ອາບນ້ຳໜອງ ນ້ຳຄອງ ນ້ຳບຶງ. ໄປມື້ນີ້ກະໄດ້ ບໍ່ສະສຽບບໍ່ຈັບ ອັນນັ້ນຖອດແລ້ວສຽບໃໝ່ມັນ ບໍ່ແມ່ນຕັ້ງໜ້າ ເອີ ເບິ່ງໄຟ ສາຍໄຟເດີ ມັນສຽບ ເອີ ໂຕນັ້ນ ໂຕຂອງຄູບາມັນ ສະແດງວ່ານ້ຳມັນເຂົ້າກັນ. ຫ້າມປົດເກີບເດີ. ອົດເອົາ ມື້ອື່ນກໍກູ້ໝົດລະ ອັນນີ້ແມ່ອອກເອີຍ. ແມ່ໃຫຍ່ຈັນສວນເປັນຈັ່ງໃດເນາະ? ຮະ? ຄືເກົ່າ ຍັງຕຸ້ຍຄືເກົ່ານະ. ເອີ ເຮັດຈັ່ງໃດ ເຮັດໄດ້ ເຂົາມີລາງວັນທີໜຶ່ງລະໃດ. ຮະ? ໂອ້ ອະທິຖານຂໍພອນເຈົ້າປູ່ເຈົ້າຍ່າໄດ້ນາງເອີຍ ໄດ້ມາເປັນເຈົ້າພາບສັກອັນສັກຢ່າງ. ຄິວໄຟໄໝ້ຫຍັງແມ່ນ ໄຟໄໝ້ຄ້າຍໆແບບເຂົາຄົວອາຫານເນາະ. ຢາກເຂົ້າມາຄິດໄປສູ່ອັນພັນແນວ. ເອີ ໄດ້ຈົວແທ້ຫົວໄດ້ລະ ເອີ ແທ້ຫົວແທ້ຜົມ. ມື້ນີ້ແມ່ຊີບໍ່ໄດ້ສັນເຂົ້າຊັ້ນບໍ່ມື້ນີ້? ຮະ ໄດ້ສັນຢູ່ບໍ່? ບໍ່ໄດ້ສັນເຂົ້າ ແຕ່ສັນລາບໝາກຈອງ ບໍ່ມີເຂົ້າ. ໂອ້ ເອີ ເຂົ້າບໍ່ໄດ້ສັນ ໄດ້ສັນລາບໝາກຈອງ. ເອີ ແມ່ນຄວາມລາວເວົ້າຢູ່ ເຂົ້າບໍ່ໄດ້ສັນ. ຖາມວ່າໄດ້ສັນຫຍັງບໍ່ມື້ນີ້? ຖາມຖືກນີ້ເນາະ. ສັນລາບໝາກຈອງ ຢ່າ ອົດມື້ໜຶ່ງ ອົດມື້ດຽວໜຶ່ງບໍ່ເປັນຫຍັງນະ. ມື້ອື່ນນີ້ກໍຊິເອົາພະພຸດທະຮູບຂຶ້ນ ແລ້ວກໍເກັບທຳຄວາມສະອາດໝົດ ອັນນີ້ຈົວ ແມ່ເຕັ້ນເອົາໄວ້ກ່ອນ ອັນນີ້ລະເອົາອອກໄປຊັກ. ມື້ອື່ນນີ້ໃຫ້ລົງໜອງ ມື້ອື່ນນີ້ ລົງໄປຫຼິ້ນນ້ຳຢູ່ໜອງພຸ້ນລະນະ. ເຮົາເອົາລ້າງຢູ່ນີ້ເນາະ ຕໍ່ນ້ຳຂຶ້ນມາລ້າງຢູ່ນີ້ເນາະ. ແມ່ນບໍ່? ຕໍ່ ແໝ ບໍ່ໄດ້ລົງຊ້ຳ. ຜົມເດ້ ເປັນຈັ່ງໃດລະຜົມເຮົາ? ຕ້ອງໄດ້ເອົາອອກມາຊັກມາລ້າງ. ທັງຜົມ ທັງອາສະນົງອາສະນະ ເກັບໃຫ້ເປັນລະບຽບຮຽບຮ້ອຍ ເພາະວ່າຊື້ກໍເສຍເງິນຫຼາຍ. ຫາສວດມົນມື້ນີ້ນະ ເວົ້າໄປຫຼາຍກໍເມື່ອຍ ເພາະວ່າເຕັມທີ່ເຕັມແຮງແລ້ວ. ຢ່າລືມເດີ ມື້ອື່ນໄດ້ຕົບປະທາດຊາຍນະ. ປ້າ ກອງຂອງພະອາຈານງາມກວ່າຂອງພໍ່ອອກສອນເພັດໃດ໋. ນີ້ ແມ່ມຸກດາ ແມ່ມຸກດາຖວາຍຊາຍໜຶ່ງລົດ ສາທຸ. ແມ່ຄຳບິງ ສີຫາໂຄດ ໜຶ່ງລົດ. ແມ່ຄຳບິງກໍໜຶ່ງລົດ ສາທຸ. ແມ່ອອກຄຳພວງ ອິນທາ ສາມລົດ. ແມ່ຄຳພວງ ອິນທາ ສາມລົດ. ຄະນະຂອງໂຍມແມ່ແອ ຄະນະແມ່ແອ ສອງລົດ ສອງລົດ. ໂດຍ ລົດນ້ອຍ ລົດລະຄັນລະລ້ານ. ນີ້ ລາຍຊື່ຜູ້ຖວາຍຊາຍ ຕູ້ດາວເຮືອງ 500,000 ນ້ອງຄຳພວງວ່ານີ້ ນ້ອງພວງວ່າ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ 1 ລ້ານ. ອັນນີ້ແມ່ອອກເບ້ 500,000 ແມ່ອອກທອງ 200,000 ນ້ອງສິນແປດ ຜູ້ໃດນ້ອງສິນແປດ? ແມ່ອອກດວງຕາ ແມ່ນບໍ່ວະ? ແມ່ອອກດວງຕາ 100 ລ້ານ ເອີຍ ບໍ່ແມ່ນ ແສນໜຶ່ງ. ສາທຸ. ຢ່າໄປຫົວແມ່. ອັນຈົວລຸມເພິ່ນເດ້ ມື້ນີ້ສິດນຳຊິໝົດແຫຼະ. ມື້ນີ້ຊິຕັ້ງໃຈສວດຄາຖາເງິນລ້ານ 30 ຈົບເນາະ ເພາະວ່າດົນແລ້ວບໍ່ໄດ້ສວດ ສວດຫຼາຍບໍ່ໄດ້ແມ່ອອກເອີຍ ເປັນຫ່ວງສຽງຄໍ. ຕັ້ງແຕ່ມື້ພຸ້ນໃດ໋ ຕັ້ງແຕ່ມື້ກ່ອນງານພຸ້ນ ໂອ້ ສອງສາມມື້ບໍ່ໄດ້ນອນ ເມື່ອຄືນນີ້ກໍບໍ່ໄດ້ນອນໝົດຄືນແມ່ອອກເອີຍ. ເຮັດຫຼາຍອັນຫຼາຍຢ່າງ ຈະວ່າໄປຖວາຍເພນອາຈານສົມບູນຍັງເບີໆຢູ່ ໂອ້ ກູຢາກນອນແທ້ວະ. ມານອນປະມານຕອນ 2 ໂມງ ຕື່ນມາກໍນັ່ງສະມາທິຈັກໜ້ອຍ ແລ້ວກໍມາເຫັນໄອ້ຈົວ ເຮັດວຽກຈັກໜ້ອຍ ວ່າຊິເຂົ້າໄປຫຼັບຕໍ່ສັກໜ້ອຍ ເຂົາກໍໂທມາ ໄປລະໄປໄດ້ເວີຍ ດຽວມັນເລີຍເພນນະ ໄປມາບໍ່ໄດ້ນອນຊ້ຳ. ເມື່ອກີ້ນີ້ວ່າຊິເຂົ້າໄປພັກຜ່ອນ ໄອ້ຈົວກໍໄປເຄາະຫ້ອງປອກປອກປອກ ແມ່ອອກມາລະໄດ໋ອາຈານເອີຍ ເຂົາຢາກເຈີອາຈານວ່າຊັ້ນ. ແມ່ໃບກໍມາຖວາຍປັດໄຈ ແລ້ວກໍຄະນະສາຍບຸນກໍເລີຍວ່າ ເອົ້າ ຖວາຍອາຈານບໍ່ໄດ້ ບໍ່ນະ ເຂົາບໍ່ຍອມນະ. ໂອ້ ແຕ່ຈຳເປັນໄດ້ລຸກມາ ລຸກກໍຍັງສີຂີ້ຫູຂີ້ຕາຢູ່ ໂອ້ ຢາກນອນປານນີ້ວ່າ ສຽງມັນໝົດແຮງແລ້ວ. ຖ້າໄດ້ສັນເຂົ້າສອງມື້ສາມມື້ ສອງຄາບສາມຄາບຄືເຂົາໃຄວ່ານະ ແລ້ວມື້ດຽວ ໂອ້ ທ້ອງຈ່ອຍລົງ ຈ່ອຍລົງ. ພໍ່ອອກແມ່ອອກຍັງຖາມວ່າ ມີພໍ່ໃຫຍ່ໜຶ່ງເນາະ ເພິ່ນມາ ອາຈານໃຫຍ່ຢູ່ໃສວ່າຊັ້ນ ຢາກຖວາຍປັດໄຈອາຈານໃຫຍ່ ອັນອາຈານອັນປັງໆຫັ້ນນະ ກໍເລີຍບອກວ່າ ອາຈານໃດອາຈານໃຫຍ່ ບໍ່ ເຈົ້າ ອາຈານໃຫຍ່ນະ ມັນຊິມີອາຈານໃຫຍ່ຢູ່ໃສ ບໍ່ ອາຈານເພິ່ນວ່າປັງໆຫັ້ນນະ ອັນນີ້ນະນັ່ງຢູ່ນີ້ ເນາະ ວ່າຢູ່ ຂ້ານ້ອຍກໍວ່າຄືໆຢູ່ ແມ່ ໂອ້ ເຖົ້ານີ້ກໍໄດ້ຢູ່ ຜູ້ຈະແຮງເມື່ອຍຢູ່ ມາຊໍຊ້ຳ ບາດນີ້ມັດແຂນ ມັດແຂນ ເອົາ ຂໍໃຫ້ໂຊກໃຫ້ລາບ ສຸຂະພາບແຂງແຮງ ໂຊກດີລ່ຳລວຍເດີ. ບໍ່ນາ ອັນຂະນ້ອຍ ອັນມັກ ອັນປັງໆ ນັ້ນນະ ຈັ່ງເອົາມັດປັງໆໃຫ້. ແລ້ວຮຽບຮ້ອຍ ມັດດ້ານດຽວບໍ່ພໍ ໄດ້ຂໍສອງ ຟາຍຜັດຟາຍເຮງໝົດມື້ນີ້. ຂໍສອງຢ່າງດຽວບໍ່ພໍ ຂໍເມືອຜູກເອົາລູກເອົາຫຼານ ໃຫ້ລູກໃຫ້ເມຍອີກຢູ່ເຮືອນນີ້. ໂອ້ ດຽວມື້ອື່ນຊິຝາກໄປຊື້ຟາຍເດີ້ ຟາຍກະໝົດ ກະເລີຍມັນຫຼາຍຄົນ ນັ່ງ ອາຈານບົວໄລປ່ຽນ ແປັບໜຶ່ງ ພະອາຈານ ອາຈານບົວໄລລົງມາຮັບແທນເດີ້ ວ່າຊັ້ນ. ຂຶ້ນໄປພັກຈັກໜ້ອຍ. ມື້ນີ້ຍັງບອກວ່າ ເຮົາໄດ້ໄປຖວາຍພອກຖວາຍເພນເສັດຮຽບຮ້ອຍ ໄດ້ມາຮັບຍາດໂຍມ. ມື້ອື່ນກະຊິເອົາພະຂຶ້ນ ແລ້ວກະຕົບພະທາດຊາຍ. ອ້າຍຈົວອ້າຍເນນເຮົາຊິໄດ້ເຮັດວຽກສະກັນມື້ອື່ນນີ້ ວຽກໜັກຢູ່ເດີ້ ເຮັດວຽກໃສ່ຄູບານ້ອຍ ຄູບາໂຈ້ ແລ້ວກໍຄູບາແສງ ຈານບຸນຫຼາຍ ຮັກສາຄວາມສະອົງສະອາດໃສ່ກັນ. ຜ້າຈີວອກຈີວອນຮັກສາໄດ້ລະເອີຍ ຢ່າໃຫ້ມີຮອບ 10 ໄດ໋ເຮີ້ຍ. ບໍ່ມີໃຫ້ລະເດີ ບໍ່ມີໃຫ້ລະນະຈ້າ. ປະປາຈົນລະນະຊ່ວງນີ້ ເພາະວ່າຈ່າຍ ອາຈານບົວໄລບອກວ່າຈ່າຍຄ່າເຫຼັກນີ້ 253 ວ່າອາຈານບົວໄລ ໂດຍ ຈ່າຍຄ່າເຫຼັກ 253 ລ້ານ ຍັງຄ່າເຕັນນີ້ຈັກເທົ່າໃດ? ເຕັນ ຄ່າພັດລົມ ຄ່າເຕັນ ຄ່າພັດລົມ ຄ່າໂຕະ ຄ່າຕັ່ງ ຄ່າຈິປະທະ ເຄື່ອງ ເຄື່ອງຊອກເຄື່ອງສຽງ ອາລຸງຕຸງນັງ ນີ້ລະຈັ່ງວ່ານອນບໍ່ຫຼັບຍ້ອນອັນນີ້ລະແມ່ອອກເອີຍ. ຜູ້ໃດວ່າເງິນບໍ່ສຳຄັນ ມີບໍ່? ຫຼາຍຄົນວ່າ ໂອ້ຍ ມີເງິນກໍເປັນທຸກ ບໍ່ມີເງິນກໍເປັນທຸກ. ພະອາຈານວ່າ ໂອ້ຍ ມີເງິນຫັ້ນດີສຸດເນາະ. ຜູ້ໃດມີເງິນນີ້ຍິ້ມແຍ້ມແຈ່ມໃສໄດ໋. ເບິ່ງແມ້ ໜ້າຕາກໍເປັນຈັ່ງໃດ? ໜ້າຕາກໍ ອໍລາຊົມພູ. ຜູ້ໃດບໍ່ມີເງິນ ໜວດກໍຍາວອອກ ຍາວອອກ. ເນາະ ຍັງວ່າຊິໄປປະຕິບັດທຳມື້ວັນທີ 20 ໄອ້ເຈົ້ານ້ອຍ ລອງເບິ່ງ ຕັບໄປເລີຍ ໃຫ້ໄມ້ໝູ່ນະ ບໍ່ນ້ອຍ ບໍ່ນ້ອຍ ຮັບຜິດຊອບເດ້. ເອົາຖ່ານມາໃສ່ມາ ຄືບໍ່ໄອ້ສາຍມາສຽບ ຂ້າມ ໄປເອົາອັນໄມ້ອາຈານຢູ່ຫ້ອງນັ້ນລູກ. ຈະເລີນພອນເດີ. ພະອາຈານຕົບພະທາດຊາຍເລີ່ມຈັກໂມງ? ເລີ່ມຕອນປະມານ 2 ໂມງເຄິ່ງເດີແມ່ມຸກເດີ ມາເດີແມ່ມຸກ. ເປີດຕົບປະດັບປະດາ ເປີດຕົບປະດອກປະດາ ແມ່ມຸກໜຶ່ງລົດເນາະ. ສາທຸ ສາທຸບຸນເດີແມ່ເດີ. ຜູ້ໃດຢາກເປັນເຈົ້າພາບຊາຍນຳລົດເນາະ ຫຼືວ່າຮ່ວມຕາມກຳລັງສັດທາກໍໄດ້ເດີ. ຖືກເກີບເດີ ລະວັງເດີ ລູກແຮງຢູ່ເດີ. ໄປດ່ວນມາດ່ວນແມ່ເຮີ້ຍ. ໄຟມັນເບິດ ບໍ່ໄດ້ຂາຍ. ອ້າວ ຈະເລີນພອນເນາະ ໂຍມພໍ່ໂຍມແມ່. ເປັນຈັ່ງໃດ ສົງການປີນີ້ໄປທ່ຽວໄປຫຼິ້ນທາງໃດ? ສາທຸເດີ. ໄຟມັນເບິດແລ້ວຕິ ຄູບານ້ອຍ ຖ້າມັນເບິດລະ ຖ້າເອົາໄມ້ຕົວນັ້ນມາໃສ່. ນາງນົກແກ້ວ ສາທຸ ຈະເລີນ ນະມັດສະການພະອາຈານປີໃໝ່ ອາຈານທັງສອງ ສາທຸເດີ ຈະເລີນພອນ. ຍາດໂຍມຍາດຕິທຳ ປີໃໝ່ນີ້ໄປຫຼິ້ນທາງໃດເນາະ? ຝາກຄອມເມັນມາແດ່ເດີ ຝາກຄອມເມັນບອກແດ່ ຝາກຄອມເມັນແດ່. ນົກ ສາທຸໂຍມ ໂຍມສວຍ ອິນທະວົງ ໂຍມບ່າວສອນ ໂຍມຂານຄຳ ໂຍມຂານຄຳ ໂຍມຕຸ້ຍ ໂຍມສົມຫວັງ ໂຍມວິໄລພອນ ໂຍມສີໄວ ໂຍມອະພິນຍາ ອໍລະໄທ ແສງແກ້ວ ແລ້ວກະຍາດຕິທຳຍາດໂຍມທະຍອຍກັນເຂົ້າມາເລື້ອຍໆເນາະ. ໂອ້ ໃຫ້ອົງນັ້ນໄປຊິຊ້າໂພດນະເຮີ້ຍ. ທັກສິນ ຕິ່ງເດີຕິ່ງ ເສືອໃຫ້ຖືກຄົນແມ້. ຄ່ອຍໆໄດ້ເຮີ້ຍ. ເກົ່າແລ້ວ ມຶງໄປບໍ່ມີກະແຈ. ນະ ຕ້ອງເສືອໃຫ້ ບອກໃຫ້ຖືກຄົນໄດ໋. ເບາະຂະເຫຍິບຫຍາບຊິເອົາ ເຮັດຫຍັງທ່າຍ່າງປານເດີນໃນເວທີແບບ ຈະເລີນພອນເນາະ ໂຍມພໍ່ໂຍມແມ່ເນາະ. ສົງການປີນີ້ກໍ ໂອ້ ໄດ້ໄປຫຼິ້ນໄປທ່ຽວທາງໃດກໍຝາກຄອມເມັນບອກແດ່ເດີ. ຕອນນີ້ກຳລັງລໍໄມສວດມົນ ໄດ້ຍ້ອນແຕ່ເຮົາຍັງບໍ່ທັນສວດມົນເນາະ. ຕອນນັ້ນຖອດເອົາຊາກ ຖອດເອົາຊາກ ຖອດຊາກໄວ້ກ່ອນ. ບໍ່ໄດ້ໄປທາງໃດ ນ້ຳມັນແພງວ່າຊັ້ນ. ໂອ້ ເປັນແຕ່ອີດູຕົນພໍ່ອອກແມ່ອອກ ຊ່ວງນີ້ນ້ຳມັນກໍແພງ ແພງ. ໄປທ່ຽວທາງໃດກໍບໍ່ໄດ້ນະ ມັນຖະໜົນຫົນທາງໄປກໍໄກ ນ້ຳມັນກໍບໍ່ມີ. ສາທຸ. ໂອ້ ໂຍມແມ່ສຸວະມານກຳລັງເຂົ້າຊົມ ສຽງເພງດັງມາກ. ປີນີ້ທຳງານ ສະບາຍດີວັນສົງການອາຈານ ສາທຸ ຈະເລີນພອນ. ຄະນະສາຍບຸນສາຍຍາຕິທຳເນາະ ຖ້າໄມສັກໜ້ອຍກ່ອນ. ໂອ້ຍ ໂຍມແມ່ວັນຄືບໍ່ເຫັນມາເອົາພະເອົາຫຼຽນຈັກເທື່ອເນາະ ຈົ່ງໄວ້ໃຫ້ຢູ່ໄດ໋ນີ້ ແມ່ໃຫຍ່ເອີຍ. ສາທຸ ໂຍມພີ່ອຸໄທວັນ ເລີດນ້ຳຫວານ ໂຍມສີນວນ ໂຍມບຸນຍືນ ໂຍມກ້ອຍ ໄວໆລະ ປະໂທ. ມາພີ້ລູກ ມາພີ້ລູກ ເຕັງ ສຽບໄວໆ ໄປສຽບເລີຍ. ເອົາໄໝ? ໄມ້ນີ້ເປັນ 10 ອັນ ຊື້ມາ. ສຽບ ບໍ່ໄດ້. ບໍ່ ບໍ່ ຕົງນີ້ ຫັນໜ້າຫັ້ນແຫຼະ ແຕ່ເອົາໂຕນີ້ລົງ ເອົາສຽງໄມ້ນີ້ລົງ ແຕ່ລະອັນ. ພຸ້ນ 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 ເອົາສຽງ ບໍ່ ບໍ່ກ່ຽວ ມັນມີແຕ່ເອົາໂຕລົງ. ນີ້ ເດັດ ເດັດ ໄດ້ແລ້ວ ມັນມາສວດມົນ ເອົາລົງແດ່ ເອົາລົງແດ່ ຄູບານ້ອຍ ມັນສູງດັງ. ເຮີ້ຍ ຜູ້ໃດອັນມັກຫົວດັງອິກໆໆຢູ່ ຊິບໍ່ໄດ້ຈັດແຂ່ງກັນຫົວບໍ່? ນັ່ງກືດຽວລະໄດ໋ ດຽວໄດ້ເປັນຄືອັນນັ້ນເດ້. ຕອນນີ້ເຂົາຍັງຄັດອອກ ຄັດອອກມານີ້ ຈົວໃດດື້ ເມື່ອເຂົາຍັງຖາມວ່າ ອາຈານຄືເອົາຈົວນ້ອຍລົງ ນ້ອຍລົງ. ເອົ້າ ອົງໃດດື້ ອົງໃດບໍ່ຟັງກໍໄດ້ເອົາອອກ ເອົາອອກ. ແມ່ອອກກໍຈະບໍ່ໄດ້ເສຍເງິນຫຼາຍກໍ ມາ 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 ດຽວຄ່ອຍຈັ່ງສອນກັນ. ສາທຸ. ຜູ້ໃດຍັງມາອີກ? ຮະ? ມາຕຽມສວດມົນບັດ. ໄຟໝົດເດ້. ຫືມ? ໄຟໝົດເດ້. ໂອ້ຍ ພວກນີ້ເນາະ ຮີບສວດ ໄຟໝົດ ໄດ້ຢູ່ປະມານ 30-40 ນາທີ. ສວດມົນເດີ. ອະລະຫັງ ສຳມາສຳພຸດໂທ ພະຄະວາ. ພຸ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິງກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ງ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນ ຕຸ ເມ ວິເຕ ພະໂຫ ອະຕິພຸດທາມະ ອະໂຫ ນະໂມ ພຸດທາຍາ ວິລະທະໂຍ ວິລະໂຄ ນາຍັງ ວິລະອິງ ສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ວິເຕ ພະໂຫ ອະຕິພຸດທາມະ ອະໂຫ ນະໂມ ພຸດທາຍາ ວິລະ ທະໂຍ ວິລະໂຄນາຍັງ ວິ ລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາ ລາໂພ ພະວັນຕຸ ເມ ວິ ເຕ ພະໂຫ ອະຕິພຸດທາມະ ອະໂຫ ນະໂມ ພຸດທາຍາ ວິລະທະໂຍ ວິລະໂຄນາຍັງ ວິລະອິງ ສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ວິເຕ ພະໂຫ ອະ ຕິພຸດທາມະ ອະໂຫ ນະໂມ ພຸດທາຍາ ວິລະທະໂຍ ວິລະໂຄນາຍັງ ວິລະ ອິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ວິເຕ ພະໂຫ ອະຕິພຸດທາມະ ອະໂຫ ນະໂມ ພຸດທາຍາ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາ ລາໂພ ພະວັນຕຸ ເມ ວິເຕ ພະໂຫ ອະຕິພຸດທາມະ ອະໂຫ ນະໂມ ພຸດທາຍາ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະວະໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ວິເຕ ພະໂຫ ອະຕິພຸດທາມະ ອະໂຫ ນະໂມ ພຸດທາຍາ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທະສີ ວິລະ ອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີດເລີດ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະ ອະໂອ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະລາສີ ວິລະລາສາ ວິລະອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີດເລີດ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະ ອະໂອ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະລາສີ ວິລະລາສາ ວິລະອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີດເລີດ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະ ອະໂອ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະລາສີ ວິລະລາສາ ວິລະອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີດເລີດ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະ ອະໂອ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະລາສີ ວິລະລາສາ ວິລະອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີດເລີດ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະ ໂອ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະລາສີ ວິລະລາສາ ວິລະອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີດເລີດ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະ ອະໂອ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະລາສີ ວິລະລາສາ ວິລະອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີດເລີດ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະ ອະໂອ ນະໂມ ພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະລາສີ ວິລະລາສາ ວິລະອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ເລີດເລີດ ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ບາໂຫ ຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັດສີ ໂວ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ບາໂຫ ຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັດສີ ໂວ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ບາໂຫ ຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັດສີ ໂວ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ບາໂຫ ຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັດສີ ໂວ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ບາໂຫ ຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັດສີ ໂວ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ບາໂຫ ຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັດສີ ໂວ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ບາໂຫ ຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມະນີ ມະມະ ພຸດທັສສະ ສະໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັດສີ ໂວ ໂມ Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhāvo ati buddhama a u namo buddhāya viradayo viragonāyaṃ viraiṃsā viradāsī viradāsā viraitthiyo buddhassa mānī mama buddhassa svāhom sampaṭicchāmi. ເພັງ ເພັງ ພາ ພາ ຫາ ຫາ ລື ລື Itipi so visesehi isese buddhanāmehi imenā buddhadaṃso i iso taṃ buddhapīti i. Itipi so visesehi isese buddhanāmehi imenā buddhadaṃso i iso taṃ buddhapīti i. Itipi so visesehi isese buddhanāmehi imenā buddhadaṃso i iso taṃ buddhapīti i. Itipi so visesehi isese buddhanāmehi imenā buddhadaṃso i iso taṃ buddhapīti i. Itipi so visesehi isese buddhanāmehi imenā buddhadaṃso i iso taṃ buddhapīti i. Kāya vācā cittaṃ ahaṃ vandā nā ຄາລິບໍລິອົງດຳ ແສນສິລິຈັນດາ ນາຄາລາວິສຸດທິເທວາ pūjemi mettañca mahālābho piyo nāgakhandhaparittaṃ. Kāya vācā cittaṃ ahaṃ vandā ນາຄາລິບໍລິອົງດຳ ແສນສິລິຈັນດາ ນາຄາລາວິສຸດທິເທວາ pūjemi mettañca mahālābho piyo nāgakhandhaparittaṃ. Kāya vācā cittaṃ ahaṃ vandā ນາຄາລິບໍລິອົງດຳ ແສນສິລິຈັນດາ ນາຄາລາວິສຸດທິເທວາ pūjemi mettañca mahālābho piyo nāgakhandhaparittaṃ. Kāya vācā cittaṃ ahaṃ vandā ນາຄາລິບໍລິອົງດຳ ແສນສິລິຈັນດາ ນາຄາລາວິສຸດທິເທວາ pūjemi mettañca mahālābho piyo nāgakhandhaparittaṃ. ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງບັນດົນບັນດານ ຈົ່ງບັນດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ລຳດັບຕໍ່ໄປ ໃຫ້ນັ່ງສະມາທິພາວະນາເດີ ບັດນີ້ ໃຫ້ຕັ້ງຈິດຕັ້ງໃຈ ຫາຍໃຈເຂົ້າຍາວໆ ພ້ອມກັນ ຫາຍໃຈອອກຍາວໆ ເບິ່ງລົມຫາຍໃຈເຂົ້າອອກ ເຂົ້າອອກ ໃຫ້ຕັ້ງຈິດຕັ້ງໃຈ. ການນັ່ງສະມາທິພາວະນາ ເຮັດໃຫ້ຈິດ ເຮັດໃຫ້ໃຈຂອງເຮົານີ້ ມັນເບົາ ແລະກະເຢັນ. ດຽວສຽງໂທລະສັບດ້ານຫຼັງເດີ ໃຫ້ປິດ. ສຽງໂທລະສັບດ້ານຫຼັງເດີ. ເພາະຊິໄດ້ລົບກວນຄູບາອາຈານ, ລົບກວນລູກໂຍມລູກເນນ, ລົບກວນຜູ້ເຂົ້ານັ່ງສະມາທິພາວະນາ. ໃຫ້ກຳນົດຈິດອະທິຖານບຸນ ໃຫ້ກຳນົດຈິດອະທິຖານກຸສົນ. ຂຶ້ນຊື່ບຸນ ຂຶ້ນຊື່ວ່າກຸສົນ ຂຶ້ນຊື່ວ່າບາລະມີ ມັນຢູ່ກັບຕົນ ຢູ່ກັບຕົວເຮົາ. ພະອາຈານເຄີຍໄປສະແຫວງຫຼາຍໆທີ່ຫຼາຍໆແຫ່ງ ໄປຢູ່ສຳນັກນັ້ນ ໄປຢູ່ສຳນັກນີ້ ໄປຢູ່ກັບຄູບາອາຈານອົງນັ້ນ ໄປຢູ່ກັບຄູບາອາຈານອົງນີ້ ຫຼາຍໆຄູບາອາຈານ. ຄູບາອາຈານອົງນີ້ກໍຈະສອນອີກແບບນີ້ ຄູບາອາຈານອົງນັ້ນກໍຊິສອນອີກແບບໜຶ່ງ ແຕ່ທຸກການສອນ ທຸກຄຳສອນ ທຸກການປະຕິບັດ ກໍຄືເພື່ອບຸນ ເພື່ອກຸສົນ ເພື່ອບຸນ ເພື່ອບາລະມີ ເພື່ອການຫຼຸດພົ້ນ. ພະອາຈານກໍເລີຍລວບລວມເອົາການສອນ ເອົາການປະຕິບັດຂອງຄູບາອາຈານແຕ່ລະອົງ ແຕ່ລະອົງ ເຮົານຳມາປະພຶດ ນຳມາປະຕິບັດ ໂດຍການທີ່ບໍ່ອຽງຊ້າຍ ບໍ່ອຽງຂວາ. ເພິ່ນຈະປະຕິບັດຖືກ ຫຼືເພິ່ນຈະປະຕິບັດຜິດ ເຮົາກໍເບິ່ງເອົາ. ເຮົາເບິ່ງເອົາ ເບິ່ງບໍ່ໄດ້ເບິ່ງຢູ່ບ່ອນອື່ນໄກ ເບິ່ງທີ່ໃຈຂອງເຮົາ ໃຈຂອງເຮົາ ໃຈຂອງເຮົາວ່າ ໂອ້ ປ່ອຍເປັນບຸນ ປ່ອຍເປັນກຸສົນ ປ່ອຍເປັນບຸນ ປ່ອຍເປັນບາລະມີ. ຖ້າໃຈເຮົາວ່າງນິ່ງໄດ້ ຊິເກີດເຫດຫຍັງກໍຢ່າໃຫ້ນິ່ງໄດ້ ກໍເປັນບຸນໃຫ້ເຮົາ. ເຫດທຸກຢ່າງທີ່ມັນເກີດຂຶ້ນ ໃຫ້ເຮົາເບິ່ງມັນ ຢ່າງມື້ງານ ອອກຕົນຍາດໂຍມມາມືດຟ້າມົວດິນ ມາສວດມົນ ມາຂໍພອນ ມາອາບນ້ຳມົນ ມາຖວາຍຜ້າປ່າ ມາຮ່ວມບຸນຮ່ວມກຸສົນ ຢູ່ນຳກັນຫຼາຍຄົນ ບໍ່ມີເງິນໃຜເສຍ ບໍ່ມີກະເປົາໃຜເສຍ ບໍ່ມີສ້ອຍຄໍໃຜເສຍ ບໍ່ມີລົດໃຜເສຍ. ຍ້ອນຫຍັງ? ຍ້ອນຕັ້ງໃຈມາເຮັດບຸນ ຍ້ອນຕັ້ງໃຈມາເຮັດກຸສົນ ຍ້ອນຕັ້ງໃຈມາສ້າງບາລະມີ. ຄະນະສາຍບຸນມາຈາກໄທກໍຄືກັນ ເຂົາເຈົ້າກໍຕັ້ງຈິດຕັ້ງໃຈມາ ຕັ້ງຈິດຕັ້ງໃຈມາ ມາດ້ວຍຄວາມສັດທາ ມາດ້ວຍບຸນ ມາດ້ວຍບາລະມີ ມາດ້ວຍກຸສົນ. ຢ່າງໂຍມແມ່ຈິລະນຸດ ໂຍມແມ່ນ້ອງກໍມານອນປະຕິບັດທຳພາວະນາ. ຄະນະສາຍບຸນຂອງພີ່ບຸນຊູ ຜອ ຫຼືຄະນະຍາດຕິທຳຕ່າງໆ ຄະນະສາຍບຸນຂອງອາຈານເອງກໍມາ ມາຊ່ວຍເຮັດອັນຢູ່ອັນກິນ ເປັນແມ່ຄອກແມ່ຄົວໃຫ້. ນີ້ພະອາຈານວ່າຊິໄປຮ່ວມງານມື້ວັນທີ 3 ກໍເລີຍບໍ່ໄດ້ໄປຊ້ຳ. ພໍດີວ່າຊ່ວງນີ້ພະເຈົ້າພະສົງທາງຝັ່ງໄທກໍ ໂອ້ ກຳລັງວຸ່ນ ກໍເລີຍບໍ່ໄດ້ໄປຊ້ຳ ຂອງອາຈານເອກ. ຕ້ອງຂໍອະໄພນຳ ອາຈານເອກກໍເລີຍໄດ້ຍົກເລີກງານ. ພໍດີພະອາຈານກໍບໍ່ໄດ້ໄປຮ່ວມ ແຕ່ຈິງກໍຮັບປາກວ່າຊິໄປ ແຕ່ພໍມີຂະໜາດຫຼວງຕາສິ້ນຄິດກໍຍັງໂດນ ກໍເລີຍເຮົາກໍຊ່ວງນີ້ກໍບໍ່ທັນຢາກໄປໃສ ຂໍຢູ່ວັດຢູ່ວາ ກໍເລີຍຊິໄປ ກໍໄປປະຕິບັດທຳແບບງຽບໆ. ນີ້ລະພໍ່ອອກແມ່ອອກເອີຍ ບົດທົດສອບຊີວິດຂອງເຮົາ ບົດທົດສອບຊີວິດຂອງເຮົາ. ພະອາຈານນີ້ຜ່ານມາຫຼາຍອັນພັນຢ່າງ ແຕ່ແປກຢ່າງດຽວ ໄຫ້ບໍ່ເປັນນຳເຂົາ. ພະອາຈານນີ້ໂດນທຸກສາລະພັດ ແຕ່ນ້ຳຕາບໍ່ອອກ ນ້ຳຕາບໍ່ໄຫຼ ນ້ຳຕາບໍ່ຕົກ. ໂຍມເຂົາວ່າ ຫ້ວຍ ອາຈານ ອາຈານກໍມີຫົວໃຈຢູ່ຫວາ ອາຈານກໍໄຫ້ເປັນຢູ່ຫວາ. ພະອາຈານກໍເລີຍວ່າ ຄືເຮົາເບິ່ງມັນ ເຫດການມັນເກີດຫຍັງຂຶ້ນ ເຮົາເບິ່ງມັນເອົາ ມັນຊິໄປຮອດໃສ. ເຮົາເບິ່ງມັນວ່າ ມັນເປັນຫຍັງ ມັນຈະເກີດຂຶ້ນ ເຮົາໃຊ້ວິບາກກຳຕົວໃດ. ໃນເມື່ອເຮົາໃຊ້ວິບາກກຳໄປແລ້ວ ມັນກໍຈົບໄປ. ຄືພະອາຈານໄດ້ສອນໃຫ້ເປັນຄົນໃຈເຢັນ ໃຈເຢັນນິ່ງໃຫ້ເປັນ ໃຈເຢັນແລ້ວກໍນິ່ງໃຫ້ເປັນ. ຖ້າເຮົານິ່ງບໍ່ເປັນ ຖ້າເຮົາວູ່ວາມ ມັນກໍບໍ່ໄດ້. ຕ້ອງໃຈເຢັນໆ ເລື່ອງບາງເລື່ອງຢ່າຟ້າວໃຈຮ້ອນ ແລ້ວກໍຢ່າຟ້າວຕັດສິນໃຈ. ເຫັນບໍ່ ພະອາຈານບອກແຕ່ລະຄູ່ແຕ່ລະຄົນນະ ເບິ່ງກ່ອນ ເບິ່ງກ່ອນ. ບາງຄົນວ່າ ເຈົ້ານີ້ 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 ໂອ້ຍ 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 ບໍ່ໄດ້. ຜິດພາດມາແລ້ວມັນແກ້ໄຂຍາກ. ເຫັນບໍ່ ກ່ອນພະອາຈານຊິສ້າງ ພະອາຈານທົບທວນແລ້ວທົບທວນອີກ ທົບທວນແລ້ວທົບທວນອີກ ຈົນອາຈານບົວໄລ່ວ່າ ອາຈານເມື່ອໃດຊິໄດ້ເຮັດ? ໃຈເຢັນໆ ໄດ້ເຖິງເວລາ. ແທ້ຊິຫຍັງ ບໍ່ມີເງິນຊື່ໆ ຖ້າມີເງິນກໍເຮັດໄວຢູ່ດອກ. ແລ້ວກໍອີກຢ່າງໜຶ່ງກໍຄື ຄຳເວົ້າຄຳວ່າ ຄຳເວົ້າຄຳວ່າຂອງຄົນນີ້ ສາມາດຂ້າຄົນໄດ້ ສາມາດຍ້ອງໃຊ້ຄົນໄດ້. ຄືພະອາຈານນີ້ ຢູ່ນຳກັນນີ້ ພະອາຈານບໍ່ທັນ ຖ້າວ່າພາສາບ້ານເຮົາແມ່ນຮ້າຍບໍ່ເປັນ ດ່າຄົນບໍ່ເປັນ ເວົ້າໃຫ້ຄົນບໍ່ເປັນ ກໍມີແຕ່ຍິ້ມຢ່າງດຽວ ຍິ້ມຢູ່ໃນຈິດໃນໃຈ. ຜູ້ໃດເວົ້າມາກໍ ສາທຸ ຜູ້ໃດຢາກເວົ້າຫຍັງກໍສາທຸ. ຈົນບາງຄັ້ງບາງຄາວ ພໍ່ອອກສອນເພັດຢາກວ່າ ໂອ້ຍ ອາຈານ ເລື່ອງບາງເລື່ອງກໍບໍ່ໄດ້ສາທຸເດ້ອາຈານ. ອາຈານກໍເລີຍບອກວ່າ ເປັນວິບາກກຳຂອງໃຜຂອງມັນ ເປັນວິບາກກຳຂອງເຮົາ. ລູກໂຈລູກເນນຈະມາບາງຄົນ ອາຈານ ອາຈານ ອາຈານຄືໃຈດີແທ້. ຄົນມີທຳມະມັນຕ້ອງເມດຕາ ມັນຕ້ອງໃຈດີ. ເພາະວ່າຫຍັງ? ເພາະວ່າທຸກຄົນຍ່ອມມີເຫດຍ່ອມມີຜົນ. ຜູ້ໃດກໍຢາກຟັງຄຳມ່ວນໆ. ເພາະວ່າຫຍັງ? ບໍ່ມີຜູ້ໃດລະຢາກຟັງຄຳແບບຟັງແລ້ວບໍ່ສະບາຍຫູ ບໍ່ສະບາຍຈິດ ບໍ່ສະບາຍໃຈ. ພະອາຈານມີນິທານເລື່ອງໜຶ່ງຈະເລົ່າໃຫ້ຟັງ. ໃນສະໄໝຄັ້ງພຸດທະການ ມີພໍ່ຄ້າ ຄືຂາຍແກ່ຂອງໄປຂາຍ. ພໍ່ຄ້ານີ້ກໍເປັນພໍ່ຄ້າສະໄໝກ່ອນນະ ຊິມີຫຍັງ ລົດລາພາຫະນະກໍບໍ່ມີ. ແກ່ເຄື່ອງແກ່ຂອງໃຊ້ຫຍັງຮູ້ບໍ່? ໃຊ້ງົວ ໃຊ້ຄວາຍ ໃຊ້ມ້າ ໃຊ້ອູດ. ຄູ່ມື້ນີ້ບໍ່ມີແລ້ວ ຄູ່ມື້ນີ້ມີແຕ່ໃຊ້ເຄື່ອງບິນ ໃຊ້ລົດໄຟ ໃຊ້ລົດບັນທຸກ. ບັດນີ້ພໍ່ຄ້ານີ້ກໍເລີຍບອກວ່າ ໂອ້ຍ ຊິພາງົວນີ້ໄປແກ່ຂອງມາຂາຍວ່າຊັ້ນ. ງົວນີ້ກະ ໂອ້ ເປັນງົວໃຫຍ່ ງົວພັນ. ບັດນີ້ພໍໄປປຶບ ກໍເລີຍໄປທ້າເຂົາເຈົ້າ ບອກວ່າ ງົວຂ້ອຍນີ້ແຮງໃດ໋ ງົວຂ້ອຍນີ້ແຮງໃດ໋ ງົວຂ້ອຍນີ້ເປັນງົວພັນດີວ່າຊັ້ນ. ບັດນີ້ກໍເລີຍໄປເດີມພັນກັບເສດຖີອີກບ້ານໜຶ່ງ ໄປ ໄປເດີມພັນວ່າ ເອົ້າ ງົວຂ້ອຍນີ້ເປັນງົວແຮ່ງ. ບັດນີ້ເສດຖີກໍບໍ່ເຊື່ອ ແມ່ນບໍ່ ງົວເຈົ້າ? ລອງເບິ່ງດູ ຖ້າງົວເຈົ້ານີ້ມັນແຮ່ງແທ້ນີ້ ມັນສາມາດລາກກຽນໄດ້ 10 ເຫຼັ້ມນີ້ ເຮົາຊິໃຫ້ເງິນນີ້ ໃສ່ເງິນເດີມພັນກັນ. ບັດນີ້ເຈົ້າຂອງງົວນີ້ກໍວ່າ ຮູ້ວ່າງົວໂຕເອງນີ້ມັນແຮ່ງເນາະ ກໍເລີຍໄປເດີມພັນ ໄປເດີມພັນກັບເສດຖີ. ເສດຖີມັນມີເງິນຢູ່ແລ້ວ ມັນຊິຍາກຫຍັງ? ກໍເລີຍບອກວ່າ ເອີຍ ໄອ້ງົວ ມຶງຕ້ອງເອົາດຶງກຽນນີ້ໃຫ້ໄປ ດຶງກຽນນີ້ໄປໃຫ້ໄດ້. ຖ້າມຶງດຶງໄປບໍ່ໄດ້ນີ້ ມຶງບໍ່ຕ້ອງສະແຕັກເຂົ້າ ບໍ່ຕ້ອງກິນຫຍ້າ. ໂອ້ຍ ງົວກໍໄດ້ຟັງຢ່າງນັ້ນກໍເປັນຈັ່ງໃດ? ນ້ອຍໃຈ. ໂອ້ຍ ກູອຸດສ່າເຮັດວຽກໃຫ້ມຶງ ອຸດສ່າເຮັດວຽກເຮັດງານໃຫ້ມຶງ ມຶງມາດ່າກູຊ້ຳ. ອຸດສ່າເຮັດວຽກເຮັດງານ ອຸດສ່ານະ ມາດ່າຊ້ຳ. ໂອ້ຍ ບໍ່ເຮັດແລ້ວ ບໍ່ດຶງແລ້ວ. ນີ້ ງົວກໍບໍ່ດຶງ ຕີຈັ່ງໃດກໍບໍ່ລຸກ ນ້ອຍໃຈ ໂດນດູຖູກ ໂດນຢຽບຢາມ. ພວກເສດຖີພວກນັ້ນກໍຫົວ ຮ່າໆໆໆໆ ເຮັດໄປເຮັດມາເພິ່ນເສຍຊັບສົມບັດ ດຶງເອົາແຕ່ງົວເມືອ. ບັດນີ້ເມືອຮອດກໍ ງົວນີ້ກໍບໍ່ກິນເຂົ້າ ບໍ່ກິນນ້ຳ ບໍ່ກິນຫຍ້າ. ຜູ້ຊາຍຄົນນີ້ກໍໄປຖາມ ເປັນຈັ່ງໃດ ຄືບໍ່ກິນເຂົ້າບໍ່ກິນນ້ຳ ວ່າຊັ້ນ ຄືບໍ່ກິນຫຍ້າ ຄືບໍ່ເຮັດວຽກເຮັດງານ? ຂ້າພະເຈົ້າໄດ້ເຮັດຜິດເຮັດພາດຫຍັງນໍ? ກໍເລີຍເຫັນງົວນີ້ນ້ຳຕາຕົກ ກໍເລີຍຄິດໄດ້ວ່າ ໂອ້ ເປັນຍ້ອນເຮົານີ້ດູຖູກເພິ່ນບໍ? ດູຖູກດູແຄນ ເວົ້າຈາບໍ່ສຸພາບຮຽບຮ້ອຍ ເວົ້າມຶງໆກູໆ ເວົ້າຈາກະແທກແດກດັນ ເວົ້າຈາບໍ່ໄພເລາະ ກໍເລີຍປ່ຽນຄຳເວົ້າ. ໂອ້ຍ ພໍ່ໃຫຍ່ງົວເອີຍ ພະເຈົ້າງົວເອີຍ ລູກເອີຍ ລູກງົວເອີຍ ຜູ້ແສນຮູ້ ຜູ້ແສນສະຫຼາດ. ຫວາຍ ງົວນີ້ມັນກໍຢາກຟັງຄຳຫວານໆເດ້ເນາະ. ກໍເລີຍລຸກຂຶ້ນມາກິນຫຍ້າ ກໍເລີຍຄິດໄດ້ບາດນີ້ ໂອ້ ສະແດງວ່າງົວເຮົານີ້ມັກຄຳເວົ້າຫວານໆ. ກໍເລີຍໄປທ້າອີກບາດນີ້ ໄປທ້າເສດຖີຜູ້ເກົ່ານັ້ນລະ. ເອົ້າ ເມື່ອກີ້ນີ້ 10 ກຽນ ບັດນີ້ຂ້າພະເຈົ້າຂໍທ້າ 100 ກຽນ. ຫາກວ່າງົວຂອງຂ້າພະເຈົ້ານີ້ແກ່ 100 ກຽນໄປໄດ້ນີ້ ຊັບສິນສົມບັດນີ້ເດີມພັນກັນ. ເສດຖີມັນກໍຫົວຮັກໆໆໆຢູ່ ເພາະວ່າ 10 ອັນມັນຍັງບໍ່ແກ່ຮ້ອຍ ມັນມາທ້າກູ. ເສດຖີນີ້ກໍທ້າ ຮັບຄຳທ້າ ເຊັນສັນຍົງສັນຍາ ເສັດຮຽບຮ້ອຍກໍເລີຍໃຫ້ງົວນີ້ ເຈົ້າຂອງງົວກໍເລີຍວ່າ ເອົາເດີລູກຊາຍເດີ ເອົາເດີລູກຊາຍເດີ ພະຍາແດງເອີຍ ຫາກວ່າລູກນີ້ຮັກພໍ່ ໃຫ້ລູກນີ້ແກ່ເອົາກຽນນີ້ໃຫ້ໄປຮອດຈຸດໝາຍ. ຫາກວ່າລູກເຮັດປະສົບຜົນສຳເລັດນີ້ ພໍ່ຊິມີລາງວັນໃຫ້ ເຮັດເຮືອນໃຫ້ງາມໆ ບ່ອນຢູ່ຄອກງາມໆ ກິນຫຍ້າຫວານໆ ຊິໄດ້ເຮັດບ່ອນຢູ່ບ່ອນນອນໃຫ້ງາມໆ ຍ້ອງໃສ່. ບາດນີ້ງົວນີ້ກໍ ໂອ້ຍ ຖືກໃຈ. ພໍແຕ່ວ່າຮອດເວລາ ເຂົາບອກ ເອົາ ຫຸ້ຍ ງົວນີ້ກໍແກ່ກຽນໄປໂດຍສະບາຍເດ້. ນີ້ລະອອກຕົນຍາດໂຍມ ເລື່ອງນີ້ສອນໃຫ້ເຮົາຮູ້ຫຍັງ? ເລື່ອງນີ້ສອນໃຫ້ຮູ້ວ່າຊີວິດຂອງຄົນເຮົານີ້ນະ ບໍ່ມີຜູ້ໃດທີ່ຈະມັກຄຳຫຍາບ, ບໍ່ມີຜູ້ໃດມັກຄຳທີ່ຮ້າຍແຮງ, ມີແຕ່ມັກຄຳ ໂອ້ຍ ເຈົ້າຂ້ອຍຫວານ. ຕໍ່ໃຫ້ບໍ່ມັກເຂົາປານໃດ ກໍເວົ້າຂ້ອຍເວົ້າເຈົ້າ ບໍ່ຕ້ອງໄປອັນນັ້ນ. ເພາະວ່າຫຍັງ? ເພາະວ່າຍິ່ງເຮົາເຂົ້າມາວັດ ຍິ່ງເຮົາເຂົ້າມາວາ ເຮົາແຮ່ງເປັນຄົນອ່ອນນ້ອມຖ່ອມຕົນ. ເຮົາແຮ່ງເປັນຄົນທີ່ເວົ້າຈາໄພເລາະສະເດາະຫູ. ເຫັນບໍ່ ອາຈານບົວໄລເພິ່ນເວົ້ານຳຄູບາອາຈານ ໂດຍຂ້ານ້ອຍ. ບຶ້ງ ຖ້າແມ່ນຕຳສົ້ມຕຳກໍບໍ່ຈຳເປັນຕ້ອງໃສ່ນ້ຳຕານດອກ ມັນຫວານຢູ່ແລ້ວ. ໂດຍຂ້ານ້ອຍຢູ່ໃສ? ມື້ອື່ນນິມົນມາຕົກພະທາດຊາຍແລ້ວຂ້ານ້ອຍເດີ. ນີ້ ມັນຕ້ອງເວົ້າອ່ອນຫວານ ເວົ້ານົວຫົວມ່ວນ. ຜູ້ຟັງລະເປັນຈັ່ງໃດ? ໂອ້ ດີໃຈ. ໂອ້ ຕິດທຸລະກໍຈຳເປັນຕ້ອງໄປ. ນີ້ລະ ພະອາຈານຈະວ່າເນັ້ນໜັກເນັ້ນໜາຄຳເວົ້າຄຳຈາ. ຖ້າເວົ້າກູໆມຶງໆຊິ ໂອ້ຍ ປີ້ງເປັດປີ້ງໄກ່ ແກ້ມເຫຼົ້າຢູ່ພຸ້ນກະ ກູບໍ່ໄປແລ້ວວະ ເວົ້າບໍ່ຖືກຫູກູໂພດ. ຊ່ວງນີ້ກູເຂົ້າວັດເຂົ້າວາລະ ເຈົ້າເວົ້າບໍ່ຖືກຫູຂ້ອຍ ບໍ່ໄປ. ແຕ່ຖ້າເວົ້າສະເດາະຫູນີ້ ໂອ້ຍ ບໍ່ມີກະຊື້ໃຫ້ກິນ. ເຫັນບໍ່? ຄຳເວົ້າຄຳຈານີ້ມັນສາມາດຂ້າຄົນກໍໄດ້ ເຮັດໃຫ້ຄົນດີໃຈກໍໄດ້ ເຮັດໃຫ້ຄົນເສຍໃຈກໍໄດ້. ຂະໜາດແມ່ໃຫຍ່ກິມ ແມ່ກິມເພິ່ນວ່າຢູ່ກັບຜົວເພິ່ນມາຫຼາຍປີ ຜົວເພິ່ນຍ່ອງໆໆໆ ໜ້ອຍໜຶ່ງເພິ່ນກໍວ່າ ອ້າຍ ຜົວຂ້ອຍມັນປ່ຽນໄປແລ້ວ. ແທ້ຈິງແທ້ບໍ່ມີຫຍັງດອກ ຢູ່ນຳກັນ ກິນນຳກັນ. ຄົນເຮົານີ້ຄຳເວົ້ານີ້ ໂອ້ຍ ເວົ້າດີກະຜູ້ຟັງກະມ່ວນຫູ. ເຫັນບໍ່ ໄອ້ຈົວໄອ້ເນນ ເຈື່ອເດີຫຼ້າເດີ. ພະອາຈານນີ້ສອນ ແມ້ກະທັ່ງພະອາຈານນີ້ບໍ່ຮ້າຍ ຮ້າຍບໍ່ເປັນ. ຖ້າຜູ້ໃດຖືກພະອາຈານຮ້າຍ ຖືກພະອາຈານເວົ້າ ຖືກພະອາຈານດ່ານີ້ ບື້ ອາບນ້ຳມົນແປດວັດຍັງບໍ່ໝົດເຄາະ. ເພາະສະນັ້ນມື້ນີ້ເຮົາໄດ້ມາສວດມົນເນາະ ກະຫຼັກໆກະເລື່ອງຄຳເວົ້າຄຳວ່າ ຄຳເວົ້າຄຳຈາ ສຸພາບຮຽບຮ້ອຍ ຕ້ອນຮັບ. ມີສາຍບຸນສາຍຍາດຕິທຳຍ່າງເຂົ້າມາປຶບ ເຂົ້າວັດນະ ເວົ້າມ່ວນໆ ໂດຍ ສະບາຍດີ ເຫັນບໍ່? ກິນເຂົ້າລະບໍ່? ກິນບໍ່ກິນກໍຖາມສາກ່ອນນະ. ຖ້າມັນຢາກອີ່ຫຼີມາມ່າ ໂອ້ຍ ເຂົ້າຄູບາອາຈານເພິ່ນສັນໝົດລະເດີ ຍັງເຫຼືອແຕ່ມາມ່າຂວດກະປ໋ອງນີ້ລະ ເອົາບໍ່? ຖ້າອີ່ຫຼີກໍເອົາ. ເຫັນບໍ່ ມື້ນີ້ເຈົ້າຂອງແມ່ອອກຄຳພວງ ແມ່ອອກຄຳແກ້ວ ພໍ່ອອກສັນເພັດ ນັ່ງສັນມາມ່າຢູ່ນັ້ນ. ເພິ່ນເວົ້າວ່າ ໂອ້ ອາຈານສະມະຖະລຽບງ່າຍ ແທ້ຊິບໍ່ມີອັນກິນຊື່ໆ. ແນວມັນແຊບແລ້ວ ກິນມາມ່າ. ເອົາ ມື້ນີ້ກໍສົມຄວນກັບເວລາເນາະ ແຜ່ເມດຕານຳກັນ. ສັບເພ ສັດຕາ ສັດຕາ ໂຫນຕຸ ອະເວລາ ສຸຂະ ຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງ ປຸນຍັງ ພະລັງ ໄມຫັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ. ວັດທາມິ ພັນເຕ ເສຕິຍັງ ສັບພັງ ສັບພະທາທາເນສຸ ປະຕິດຖິຕັງ ສາລີລິກະທາຕຸ ມະຫາໂພທິງ ພຸດທະຮູປັງ ສະກະລັງ ຊະສາວະຈະສາ ມະນະສາ ເຈວະ ວັນທາມິ ເຕ ກະຕາກະເຕ ຊະຍາເນ ອາສະເນ ທາເນ ກະມະເນ ຈາປິ ສັບພະທາ. ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍາກະຕັງ ປຸນຍັງ ສາມິນາ ອະນຸໂມທິຕາພັງ ສາມິນາກະຕັງ ປຸນຍັງ ມະຍັງກະຕາພັງ ສາທຸ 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 ອະນຸໂມທາມິ ວັນທາມິ ພັນເຕ. ກາຍະກຳມັງ ວະຈີກຳ ກຳມັງ ມະໂນກຳມັງ ສັບພະປາປັງ ພຸດທັງອະໂຫສິ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ທຳມັງອະໂຫສິ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ສັງຄັງອະໂຫສິ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ບິດາມານດາອະໂຫສິ ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ພະຄູອຸປັດຊາຈາລິຍັງອະໂຫສິ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ດຸກຂະປັດຕາຈະ ນິດດຸກຂະ ພະຍາປັດຕາຈະ ນິດພະຍາ ໂສກະປັດຕາຈະ ນິດໂສກະ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາຈະ ອັມເມຫິ ສັມປະຕັງ ປຸນຍະສຳປະດັງ ສັບເພ ເທວາ ອະນຸໂມທັນຕຸ ສາທຸ. ອ້າວ ເຄື່ອງສຽງກໍຮ້ອງອີກອາກອີກອາກຢູ່.